ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ກົມອຸຕຸນິຍົມ ແລະ ອຸທົກກະສາດ ສືບຕໍ່ອອກແຈ້ງເຕືອນສະພາບລະດັບນ້ຳຂອງ ແລະ ແມ່ນ້ຳສາຂາ. ຕໍ່ໄປເຮົາມາຕິດຕາມເບິ່ງສະພາບລະດັບນ້ຳໃນເວລາ 7 ໂມງເຊົ້າຂອງມື້ນີ້ນຳກັນເລີຍ. ນ້ຳຂອງສະຖານີປາກເຊແທກໄດ້ 10 ແມັດ 72 ຊັງຕີແມັດ, ລະດັບເຕືອນໄພ 11 ແມັດ, ລະດັບນ້ຳຖ້ວມ 12 ແມັດ. ນ້ຳຊອງສະຖານີວັງວຽງແທກໄດ້ 3 ແມັດ 12 ຊັງຕີແມັດ, ລະດັບເຕືອນໄພ 3 ແມັດ 50 ຊັງຕີແມັດ, ລະດັບນ້ຳຖ້ວມ 4 ແມັດ 50 ຊັງຕີແມັດ. ນ້ຳຊັນສະຖານີເມືອງເກົ່າແທກໄດ້ 6 ແມັດ 50 ຊັງຕີແມັດ, ລະດັບເຕືອນໄພ 7 ແມັດ, ລະດັບນ້ຳຖ້ວມ 8 ແມັດ. ນ້ຳງຽບສະຖານີເມືອງໃໝ່ແທກໄດ້ 10 ແມັດ 76 ຊັງຕີແມັດ, ລະດັບນ້ຳໄດ້ຂຶ້ນສູງກາຍລະດັບເຕືອນໄພ, ລະດັບເຕືອນໄພ 10 ແມັດ, ລະດັບນ້ຳຖ້ວມ 11 ແມັດ. ນ້ຳກະດິງສະຖານີໂພນສີແທກໄດ້ 15 ແມັດ 22 ຊັງຕີແມັດ, ລະດັບນ້ຳໄດ້ຂຶ້ນກາຍລະດັບນ້ຳຖ້ວມ, ລະດັບນ້ຳຖ້ວມແມ່ນ 14 ແມັດ 50 ຊັງຕີແມັດ. ເຊໂດນສະຖານີສຸວັນນະຄີລີແທກໄດ້ 11 ແມັດ 12 ຊັງຕີແມັດ, ລະດັບນ້ຳໄດ້ຂຶ້ນສູງກາຍລະດັບນ້ຳຖ້ວມ, ລະດັບນ້ຳຖ້ວມ 11 ແມັດ. ເຊບັ້ງຫຽງສະຖານີລະຫານ້ຳແທກໄດ້ 14 ແມັດ 60 ຊັງຕີແມັດ, ລະດັບນ້ຳໄດ້ຂຶ້ນສູງກາຍລະດັບເຕືອນໄພ, ລະດັບເຕືອນໄພ 14 ແມັດ 50 ຊັງຕີແມັດ ແລະ ນ້ຳເຊຈຳພອນສະຖານີແກ້ງກອກແທກໄດ້ 8 ແມັດ 10 ຊັງຕີແມັດ, ລະດັບນ້ຳໄດ້ຂຶ້ນສູງກາຍລະດັບນ້ຳຖ້ວມ, ລະດັບນ້ຳຖ້ວມແມ່ນ 8 ແມັດ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ, ໂດຍສະເພາະແມ່ນຜູ້ທີ່ອາໄສຢູ່ໃກ້ແມ່ນ້ຳ ແລະ ເຂດພື້ນທີ່ຕ່ຳ, ຈົ່ງມີສະຕິກຽມພ້ອມຮັບມືຕໍ່ກັບສະພາບຝົນຕົກຕິດຕໍ່ກັນຫຼາຍວັນ ທີ່ອາດຈະເຮັດໃຫ້ເກີດມີນ້ຳຖ້ວມຍື່ງ ແລະ ນ້ຳຖ້ວມຂັງ ແລະ ຂໍໃຫ້ທຸກທ່ານຈົ່ງຕິດຕາມຂ່າວສານການພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະຕົກໜັກຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 17 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະຕົກໜັກຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 21 ຫາ 31 ອົງສາ. ທີ່ນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງບໍລິເວນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພື້ນທີ່. ອຸນຫະພູມຢູ່ໃນລະຫວ່າງ 24 ຫາ 31 ອົງສາ. ພາກກາງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະຕົກໜັກຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 65 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 22 ຫາ 31 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງບໍລິເວນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພື້ນທີ່. ອຸນຫະພູມຢູ່ໃນລະຫວ່າງ 18 ຫາ 28 ອົງສາ. ພາກໃຕ້ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຈະຕົກປານກາງຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 23 ຫາ 33 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງບໍລິເວນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 65 ສ່ວນຮ້ອຍຂອງພື້ນທີ່. ອຸນຫະພູມຢູ່ໃນລະຫວ່າງ 14 ຫາ 25 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.